ຊິແກ່ໄປໃສບາດນີ້? ເຮົາມາຫຍັງ? ເອົາມາເງິນໃໝ່ນະ ຊິເອົາໄປຢອດໝູນີ້. ມາເລາະຕະຫຼາດຈ້າ ມື້ນີ້ເປັນວັນຕະຫຼາດ. ນີ້ໂຊເລັບໃໝ່ພີ່ນ້ອງ ເຮັດແລ້ວແລ້ວ ໂຊເລັບ. ລຸງມາຊື້ແນວກິນເຕ້ ນ້ຳເຂົາ ເອົາໄປໃຫ້ລາວຕົວນີ້. ເງິນອັນມັນມີປ່ອງໃນກາງນີ້ນະ. ມັນເປັນຢາງໃດ ມັນເປັນຢາງ. ໄປ ສັກບໍ່ໄດ້ຂາດໃດ ແບກແຮງ ໆ. ມາເລາະຕະຫຼາດ ມາຕະຫຼາດພີ່ນ້ອງເອີຍ ຊື້ແນວກິນແລງ ຊື້ຂອງເຂົ້າຕູ້ ດອກຜັກງາມໆ ປ້າ ຂີງ ໂຄດງາມ ມະນາວປ່ຽວ ຕາກແດດຈົນຂຽວເບິດເລີຍມະນາວນະ. ໄປຍ່າງ ປາ ຊູຊອກ ຊູຊິ ທາໂກຍາກິ ໄປຍ່າງ ຍ່າງ ເທີບໍ່ກິນເທີນະ ອັນນີ້ນະ ໄປຍ່າງ ຍ່າງ ຍ່າງ. ນົມຫຍັງນໍ? ລົງມາຈັ່ງເອົາ ເອົາບໍ່? ເອົາເທີ ເອົາຊະ. ເອົາສີໃດ? ສີນັ້ນກໍມີ ເອົາສີນີ້ບໍ່? ຈັກພັນ? ເອີ ແດງ ເອົາໂລດ ປາແຫ້ງ. ໄປຍ່າງໂລດ. ຜັກ ຜັກ ໄປຍ່າງ ຍ່າງ ຍ່າງ. ໄຂ່ມົດດອກມົດແດງ ໄຂ່ມົດແດງພີ່ນ້ອງ. ເອົາບໍ່? ເບິ່ງກ່ອນ ໄປຍ່າງ ຍ່າງ ຍ່າງ. ຕົ້ມຕັດ ຕົ້ມຕັດ ເຂົ້າຕົ້ມຕັດ. ສະອອນໄຂ່ມົດແດງ ລະດູການໄຂ່ມົດແດງ. ໂອ້ຍ ຍັງເອົາເອີຍ ສີດຢາ ແຕ່ໄລ່ໄປສີດຢາ ສີດແລ້ວບໍ່? ຈັກ ບໍ່ມ່ວນ. ໂອ້ຍ ລືມຂໍເງິນນຳພໍ່ໃຫຍ່ທອນມາຊື້ນ້ຳຕານ. ລາວບອກວ່າຊື້ໃຫ້ກູອີກແດ່ເດີ ລາວວ່າ ລືມເອົາ ລືມຂໍເງິນນຳລາວຊ້ຳ. ປາ ເຮົາຊິຊື້ຫຍັງ? ເຮົາຊິຊື້ເນື້ອໝູເອົາມື້ນີ້ ຊື້ເນື້ອໝູ ຊື້ໜໍ່ໄມ້ມາແກງ. ແກງຕອນໃດວະ? ມື້ແລງວ່າຊິອ້ອມຂຽດ. ເອົາຕົວໃດນໍ? ສ່ຳກັນລະວ່າຕິ. ນ້ຳຢານາງໃໝ່ໆ ມີຢູ່ບໍ່ເນາະ? ມີຫຍັງ? ເວົ້ານ້ຳຢານາງ. ເດ້ ອັນນີ້ກໍກິນ ຫອຍ ນ້ຳຕານ ປາ ອັນນີ້ຂຽດແຫ້ງ ຂຽດປຽກ ຂຽດເປັນໆກໍມີ ໄຂ່ມົດແດງ 20 ບາດ ເງິນຈີນ 15 ພັນ. ອັນນີ້ຂອງຄົນລະເຈົ້າ. 15 ພັນ ເຈົ້າໃຜເຈົ້າມັນ. ຜູ້ຍັງມີເງິນໜ້ອຍ ຂາຍຫຍັງປະ? ຂາຍຫຍັງນີ້ນະ? ຂາຍພຽງຄົນດຽວ. ເອົາມັນມາໜຶ່ງນະ. ມັນຖົງເທົ່າໃດແມ່ໃຫຍ່? ຖົງ 10 ພັນບໍ? ເອົາແດ່ຖົງໜຶ່ງ. ເອົາຕົວໃດວະ? ຕົວນີ້ມັນມີສີອັນນີ້ນຳ. ເອົາຕົວປົນກັນນີ້ແມ່ໃຫຍ່. ມັນແກ້ວ ຜັກຕິວ ກະຫຼ່ຳ. ເອົາໃຫ້ແດ່ປ້າກະຫຼ່ຳນະ. ໂລເທົ່າໃດ? ກໍເອົາ ເອົາໂຕໂລໜຶ່ງ ທາງວາງໂລນີ້ແຫຼະ. ໝາກອຶຄືເປັນຕາແຊບແທ້ວະ. ໃສ່ແກງໜໍ່ໄມ້ ຂະໜົມ ເຂົ້າປຸ້ນ ປາ. ຈົນອັນເອົາໄປໄວ້ຍົກໜຶ່ງກ່ອນພີ່ນ້ອງເອີຍ ຈັ່ງມາເລາະອີກ. ໜັງ ອັນນີ້ຈະເປັນໜັງຄວາຍ. ຊື້ຫຍັງວະ? ຊື້ າວໂພດເຂົ້າ. ໝາກໄມ້ ຊື້ແນວມາໄວ້ອັນເຮັດອີ່ຫຍັງ ຕົ້ມຈືດ. ເອົາລູກຊີ້ນນ້ອຍແດ່ນາງ ຖົງໜຶ່ງ. ເອົາເຫັດເຂັບຫໍ່ໜຶ່ງ. ຊື້ເນື້ອໝູ. ເມື່ອຈະບໍ່ໄປເອົາອີກ. ນີ້ກໍແມ່ນນີ້. ເອົາຫຍັງວະ? ລົງມາໜ້ອຍໜຶ່ງ ຈັກຊິລົງມາອີກ. ຕອນນີ້ເຮົາກໍຂຶ້ນມາແຕ່ຕະຫຼາດແລ້ວພີ່ນ້ອງຈ້າ ມາຮອດເຮືອນແລ້ວ ຈັກໄດ້ອີ່ຫຍັງຈົນລົ້ນກະຕ່າໂລດມື້ນີ້. ໄດ້ຜັກ ໄດ້ເນື້ອໝູມາໄວ້ຕົ້ມສຸກີ້ ແລ້ວກະອັນນີ້ເປັນນ້ຳຕານພີ່ນ້ອງ ນ້ຳຕານເຂົາເຈົ້າເອົາໃສ່ກະບັງ ນ້ຳຕານສົດໆ ເຂົາເຈົ້າເຮັດຈາກ ສົດໆຈາກຕົ້ນຕານຈ້າ ຊື້ມາໃຫ້ພໍ່ໃຫຍ່ທອນ ພໍ່ໃຫຍ່ທອນມັກກິນກັບເຂົ້າ. ອາກາດມື້ນີ້ກະຮ້ອນອົບອ້າວພີ່ນ້ອງເອີຍ ຊົງຝົນຊິຕົກກະປານນັ້ນ ແຕ່ກະຍັງບໍ່ມີວີ່ແວວ. ໝາກມ່ວງເວີຍ ໂຕນໆຢູ່ ກິນສົມ ໝາກມ່ວງບໍ່ອຶດ ດຽວນີ້ໝາກມ່ວງກໍເລີ່ມໃຫຍ່ແລ້ວ. ນ້ອງມະນາວໄດ້ຫຍັງ? ໄດ້ຂະໜົມ ກິນແຕ່ຂະໜົມນ້ອງມະນາວນະ. ເລີກແລ້ວ. ໂອ້ຍ ສະບະຫົວຫຍອງແທ້ ນັ້ນລະເລີກຕິ. ໂອ້ຍ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ດຽວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ໄປເລາະຕະຫຼາດມາກໍ ໂອ້ຍ ຈັກແມ່ນຫຍັງເນາະ ຫົວຫຍອງ ຫົວຫຍອງພີ່ນ້ອງ. ພໍ້ກັນຄລິບໜ້າເດີຈ້າ ບາຍບາຍ.